ອັນເສື້ອນີ້ເນາະ ເຈົ້າໃສ່ໄປເຮັດວຽກຊັ້ນບໍ່ນີ້ນະ? ໂດຍ. ມີຈັກໂຕລູກ? ສອງ. ມີຢູ່ສອງໂຕເນາະ. ໂດຍ. ໂດຍໆ ເຈົ້າເຮັດຖົງແນວໃດນີ້ຂາຍ? ເຈົ້າເວົ້າກິນ ຖົງ 25 ຖົງ 25,000. ໂດຍ. ໜໍ່ໄມ້ກໍແພງເນາະ. ໂດຍ. 20,000 ກໍເອົາ. 20,000 ກໍເອົາ. ໂດຍ. ບັດນີ້ນັ້ນໄດ້ເງິນອັນຂາຍໜໍ່ໄມ້ສອງຖົງນີ້ ຊິໄປຊື້ຫຍັງບັດ? ເອົາເມັນໃຫ້ພໍ່ໃສ່ນ້ຳມັນ. ຮະ? ເອົາເມັນໃຫ້ພໍ່ຊື້ນ້ຳມັນ. ຂາຍໄດ້ເງິນໂຕນີ້ໄດ໋. ໂດຍ. ເອົາໄວ້. ໂອ້ ເນາະ ແດດຮ້ອນ. ເອົ້າ ມື້ນີ້ກະພີ່ນ້ອງເອີຍເນາະ ປັກໄຮ່ລຳໄຮ່ລຳເຂົ້າລຳນ້ຳ ບ້ານກ້າບ້ານມຸ້ງແລ້ວພີ່ນ້ອງເຮົາເນາະ. ເອົາເນາະ ຄືວ່າຕັດພາບເປີດກ້ອງມາກະຢູ່ນີ້ແຫຼະພີ່ນ້ອງເອີຍເນາະ. ເຮືອນນ້ອຍ ພ້ອມທີ່ຈະລົ້ມມື້ໃດກະຍັງບໍ່ຮູ້ພີ່ນ້ອງເນາະ. ເປັນທີ່ພັກທີ່ຊົນທີ່ເຊົາຂອງທາງນ້ອງມາຍ ນ້ອງທາຍເນາະພີ່ນ້ອງເນາະ ສອງເອື້ອຍນ້ອງ. ນີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກະມາຢ້ຽມມາຢາມ ມາອັບເດດຕິດຕາມໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະພີ່ນ້ອງເນາະ. ສອງພີ່ນ້ອງນີ້ນີ້ ໂອ້ ຂະຫຍັນເດ້ພີ່ນ້ອງເນາະ ຫາຢູ່ຫາກິນ ຫາໜໍ່ໄມ້ມາຂາຍ ຊື້ເຂົ້າຊື້ນ້ຳເນາະ. ຖືວ່າຂະຫຍັນເນາະພີ່ນ້ອງເນາະ. ແຕ່ວ່າລ່າສຸດນີ້ກະທາງບໍ່ບຸນວັນປ່າເນາະ ທາງທີມງານກະໄດ້ອັນນ່າ ຊື້ເຂົ້າສານອາຫານແຫ້ງມາມອບໃຫ້ລາວແລ້ວພີ່ນ້ອງເນາະ ຈຳນວນກະສາມກະສອບ. ໂອ້ຍ ນານເຕີບຢູ່ດອກເນາະພີ່ນ້ອງເນາະ 150 ໂລພຸ້ນພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເນາະ. ຫ່າງເຫີນກັນໄປໜຶ່ງມື້ໜຶ່ງວັນເນາະ ບໍ່ໄດ້ພົບເຈີກັນເນາະພີ່ນ້ອງເນາະ ກັບອີກຊ່ອງທາງທີ່ພີ່ນ້ອງຕິດຕາມ ໃຫ້ຄວາມສົນໃຈເນາະ ນຳຊ່ອງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ມາເບິ່ງອັບເດດຄວາມຂະຫຍັນຂອງທາງນ້ອງເພິ່ນນຳກັນອີກເນາະ ກໍເພາະວ່າພີ່ນ້ອງກໍຍັງຕິດຕາມເບິ່ງເນາະ ວ່າຢາກໃຫ້ທາງນ້ອງເພິ່ນນີ້ມີບ້ານເຮືອນຊານລານແປ້ນເປັນຂອງຕົວເອງວ່າຊັ້ນພີ່ນ້ອງເນາະ. ເຮົາກໍມີໜ້າທີ່ນຳສະເໜີໃຫ້ພີ່ໃຫ້ນ້ອງ ໃຫ້ FC ເບິ່ງນຳກັນເນາະ. ເນື້ອຫາເປັນຈັ່ງໃດກໍຂຶ້ນຢູ່ກັບນຳຄລິບຫັ້ນແຫຼະພີ່ນ້ອງເນາະ ເພາະວ່າເຮົາກໍບໍ່ໄດ້ປັບປຸງແຕ່ງ ຂຶ້ນຢູ່ກັບຄອບຄົວເຂົາເຈົ້າເນາະ ຄຳເວົ້າຄຳຈາ ຄວາມຂະຫຍັນຂອງເຂົາເຈົ້າ ແລ້ວກໍຂຶ້ນຢູ່ກັບທາງຜູ້ໃຫຍ່ທີ່ເພິ່ນເບິ່ງເພິ່ນແຍງເນາະ. ອັນພີ່ນ້ອງເອີຍ ມື້ນີ້ເປັນຈັ່ງໃດເນາະ ໄປຫາໜໍ່ໄມ້ອີກບໍ່ເນາະມື້ນີ້? ໂອ້ ເລື່ອງຢູ່ໃດພີ່ນ້ອງເອີຍເນາະ ເຮືອນລາວກະ ໝາກມ່ວງໃຫຍ່ນີ້ ໝາກມ່ວງແກ້ວເດ້ນີ້ເນາະ ແຊບເດ້ນີ້ພີ່ນ້ອງ ຄັນມັນສຸກນີ້ ຫອມຫວານເດ້ນີ້ ເນື້ອນີ້ຈະບໍ່ຄືໝາກມ່ວງຢ່າງອື່ນໃດ໋. ໂອ້ ເນາະ ພວກນີ້ແຫຼະເນາະ ນີ້ກໍຈັກຊິຫຼຸດມື້ໃດ ອັນນີ້ກະ ເປັນໄງເນາະ ຢູ່ໃສເດ້ເນາະ. ເນາະ ເອົ້າ ຢູ່ພີ້ບໍ່ນີ້ເນາະ? ເອົ້າ ນ້ອງມາຍ ສະບາຍດີ ສະບາຍດີນ້ອງຫຼ້າ. ເນາະ ເຮັດຫຍັງອັນນີ້ນະ? ນ້ຳ ກອກນ້ຳ. ໂດຍ. ເອົາ ອັນນີ້ຜູ້ເປັນເອື້ອຍເນາະ? ໂດຍ. ຜູ້ເປັນເອື້ອຍຄືເອື້ອຍຂອງທາງນ້ອງ ນ້ອງທາຍ. ໂດຍ. ເນາະ ໃສນ້ອງເຈົ້າໄດ້ຈະໄປໃສສະລະ? ອາບນ້ຳແລ້ວ. ໄປອາບນ້ຳ? ໂດຍ. ນ້ຳຢູ່ໃສນະ? ນ້ຳຫ້ວຍນີ້. ເອົ້າ ຄືບໍ່ອາບຢູ່ນີ້ລູກ? ອາບຢູ່ນີ້ບໍ່ໄດ້ບໍ່? ເຂົາມັກອາບນ້ຳຫ້ວຍ. ມັກ ອັນນ່າ ມັກອາບນ້ຳຫ້ວຍ? ໂດຍ. ອ້າວ ເນາະ ໄປກັບໃຜຫັ້ນນະ? ໄປກັບໝູ່. ຫ້ວຍຢູ່ໃສ? ຢູ່ຫ້ວຍເຊບໍ່ ຫຼືວ່າຫ້ວຍໂຕນີ້? ຫ້ວຍໂຕນີ້. ຫ້ວຍໃກ້ໆນີ້ບໍ່? ໂດຍ. ມັກອາບນ້ຳຫ້ວຍ. ໂດຍ. ແຕ່ວ່ານ້ຳຢູ່ຊີ້ນະບໍ່ຄ່ອຍນັ້ນບໍ່? ເຮົາຄືບໍ່ອາບນ້ຳໂຕນີ້ ມັນຈັ່ງສະອາດ? ນ້ຳນັ້ນກໍອາບ ນ້ຳນີ້ກໍອາບ. ອາບຄືກັນ? ໂດຍ. ມື້ນີ້ໄປໃສມາແດ່ມື້ນີ້ລູກ? ໄປຫາໜໍ່ໄມ້ຢູ່ບໍ່? ໄປຫາໜໍ່ໄມ້. ໃສໜໍ່ໄມ້ເຈົ້າ? ຢູ່ນັ້ນ. ໂອ້ ດຽວຈັ່ງຍ່າງໄປເບິ່ງເນາະ. ໂດຍ. ໂອ້ ຫາແຕ່ໜໍ່ໄມ້ຊ່ວງນີ້ກະເນາະ. ໂດຍ. ໂອ້ ເນາະ ເສື້ອພີ່ນ້ອງເອີຍ ເສື້ອ ສູ້ເຮັດວຽກເຮັດງານ. ໂອເຄ ເອົາເນາະ ເສື້ອມີຈັກໂຕລູກໃສ່? ສາມໂຕ. ເສື້ອສາມໂຕ. ໂດຍ. ໂອ້ ເສື້ອອັນກາງເກງສົ້ງຫຍັງເດ້ຊະ ມີຈັກໂຕໃສ່? ສາມ. ສາມໂຕຄືກັນ. ໂດຍ. ທາງນ້ອງອັນໃດ ນ້ອງທາຍເດ້ ນ້ອງເຈົ້າເດ້? ເຮົາສີ່. ຮະ? ສີ່ໂຕເສື້ອ. ສີ່ໂຕ. ໂດຍ. ອັນເສື້ອນີ້ເນາະ ເຈົ້າໃສ່ໄປເຮັດວຽກຊັ້ນບໍ່ນີ້ນະ? ໂດຍ. ມີຈັກໂຕລູກ? ສອງ. ມີຢູ່ສອງໂຕເນາະ. ໂດຍ. ໂດຍ ອັນພໍ່ກັບແມ່ໄດ້ສະໄປໃສສະ? ໄປໄຮ່. ໄປໄຮ່. ໂດຍ. ໄປເຮັດວຽກໄຮ່ເນາະ. ອັນນ່າ ທາງນ້ອງທາຍນີ້ ອັນ ຄືອັນທີ່ວ່າຢູ່ນຳກັນຊຸປະຈຳນີ້ ອັນພໍ່ຄົນລະພໍ່ເດ້ເນາະ. ໂດຍ. ພໍ່ນ້າເນາະ ຈະຢູ່ນຳນີ້ເນາະ. ໂດຍ. ໂດຍ ໃຫ້ເລມາແລ້ວຜູ້ທາງນະ ຜູ້ນັ້ນບໍ່ໄປອາບນ້ຳນະ? ໂດຍ. ໂອ້ຍ ມາພີ້ກ່ອນລູກ ຍ່າງມາພີ້ກ່ອນ ມາສະບາຍດີປ້າລຸງກ່ອນ. ບໍ່ໄດ້ເຂົ້າມາຕັ້ງແຕ່ພຸ້ນແຫຼະເນາະ. ເອົາ ສະບາຍດີລູກຫຼ້າ. ສະບາຍດີ. ໂອ້ ມາທາງນີ້ບັດສຽງໃຫຍ່ເນາະ. ໂອ້ ໂດຍ ສະບາຍດີເດີທາງນີ້. ເອົາໄປປ່ຽນຊຸດກ່ອນກໍໄດ້. ມາແຕ່ອາບນ້ຳ. ຂາຍໄດ້ເທົ່າໃດແລ້ວໜໍ່ໄມ້? ໜຶ່ງຖົງຂາຍ 25. ຖົງ 25. ໂດຍ. ໂອ້ ໂອ້ຍເນາະ. ອັນນີ້ບໍ່ ເຈົ້ານອນຢູ່ນີ້ບໍ່? ໂດຍ. ອັນຫຼັງນັ້ນໄດ້ສະ ໃຜນອນຫຼັງນັ້ນ? ອາຍະ. ອາຍະ. ໂດຍ. ເນາະ ໃສ່ໜໍ່ໄມ້ ໄປ ພາໄປເບິ່ງແດ່ລູກ ເບິ່ງຄວາມຂະຫຍັນກ່ອນ ໜໍ່ໄມ້ເນາະ. ໄປແຕ່ຈັກໂມງອັນນີ້ນະ? ໄປແຕ່ 6 ໂມງ. ໄປແຕ່ 6 ໂມງເຊົ້າ. ໂດຍ. ໄປແຕ່ 6 ໂມງເຊົ້າເນາະ. ໂດຍ. ຢັນນີ້ເນາະ ນີ້ມາເລີຍບັດນີ້ ມາແຕ່ຈັກໂມງ? ມາແຕ່ຈັກໂມງ? ຫົກ. ຮະ? 6 ໂມງ. ບໍ່ ເຈົ້າໄປ 6 ໂມງແມ່ນບໍ່? ໂດຍ. ແລ້ວກັບມາກໍປະມານ 7 8 ໂມງບໍ່? ໂດຍ. ໂອ້ ໃສ່ໜໍ່ໄມ້. ໂອ້ ນີ້ບໍ່ ຫ້ອຍຢູ່ນີ້. ໂດຍ. ໂອ້ຍເນາະ ບໍ່ມີຄົນມາຊື້ຊ້ຳບາດນີ້ເນາະ. ເປັນແນວໃດນີ້ ຊິໄດ້ຂາຍຢູ່ບໍ່ນີ້? ບໍ່ ໄປຫາຢູ່ໃສ ໄກເຕີບບໍ່? ໂດຍ ໄປຫານຳຫ້ວຍນີ້. ໜໍ່ໄມ້ມື້ນີ້ເດີອັນນີ້ເນາະ. ໂດຍ. ນີ້ເນາະ ເພິ່ນຮ້ອງໜໍ່ໄມ້ຫຍັງລູກ? ໂດຍ. ໜໍ່ໄມ້ຫຍັງ? ໜໍ່ໄມ້ໄຜ່ຊັ້ນບໍ່? ໂດຍ. ໜໍ່ໄມ້ລະ ອັນພວກໜໍ່ໄມ້ບົງບໍ່ມີບໍ່? ບໍ່ມີ. ເຈົ້າເຮັດຖົງໄດ້ນີ້ຂາຍ ສະເພາະກິນ ຖົງ 25. ຖົງ 25,000. ໂດຍ. ໜໍ່ໄມ້ກໍແພງເນາະ. ໂດຍ. 20,000 ກໍເອົາ. 20,000 ກໍເອົາ. ໂດຍ. ພີ່ນ້ອງ ໜໍ່ໄມ້ກໍເປັນລາຄາໄດ໋ພີ່ນ້ອງ ຊ່ວງນີ້ກໍໃຊ້ລາຄາກໍສູງ ໜໍ່ໄມ້ເນາະ. ຂາຍໄປແລ້ວຖົງໜຶ່ງ. ໂດຍ. ເຫຼືອຢູ່ສອງບາດນີ້ເນາະ. ຫັນບໍ່ຊຽງລືມຖາມ ໄດ້ກິນເຂົ້າແລ້ວບໍ່ຊຸມເຈົ້າ? ກິນແລ້ວ. ໄດ້ຫຍັງພາກັນກິນກັບນ້ອງນຸ່ງ? ກິນຜັກ. ລວກຜັກ. ໂດຍ. ອ້າວເນາະ ກິນແຕ່ລວກຜັກແທ້. ລວກຜັກເນາະ. ມື້ແລງນີ້ໄປຫາອີກຢູ່ບໍ່ລູກໜໍ່ໄມ້? ໂດຍ. ໄປຊຸມື້ນະເນາະ. ໂດຍ. ໃຄຢູ່ອັນມີເຂົ້າເດ້ເນາະ ແຕ່ກ່ອນໜ້າຈະວ່າຫາໄດ້ເງິນນະໄປຊື້ເຂົ້າຊັ້ນບໍ່? ໂດຍ. ບັດນີ້ນັ້ນໄດ້ເງິນອັນຂາຍໜໍ່ໄມ້ສອງຖົງນີ້ ຊິໄປຊື້ຫຍັງບັດ? ເອົາເມັນໃຫ້ພໍ່ໃສ່ນ້ຳມັນ. ຮະ? ເອົາເມັນໃຫ້ພໍ່ຊື້ນ້ຳມັນ. ຂາຍໄດ້ເງິນໂຕນີ້ໄດ໋. ໂດຍ. ເອົາໄວ້ໃຫ້ພໍ່ໄປເຕີມນ້ຳມັນ. ໂດຍ. ລົດຈັກ. ໂດຍ. ເອົ້າ ພໍ່ເຈົ້າໄປເຮັດວຽກຢູ່ໃສນະ? ໄປໄຮ່. ໄປໄຮ່. ໂດຍ. ເອົາ ຄືບໍ່ເອົາໄວ້ໃຫ້ໂຕເອງລູກ? ບໍ່. ຮະ? ໃຫ້ພໍ່. ເພາະວ່າອັນເຮົາຫາເອງເດ້ ຄືບໍ່ໄວ້ໃຫ້ເຮົາ? ເອົາໄວ້ໃຫ້ເຮົາ 25 ໃຫ້ພໍ່ 25. ແບ່ງກັນນະບໍ່? ໂດຍ. ອໍ ແບ່ງກັນຄົນລະ 25,000 ກີບເນາະ. ໂດຍ. ອ້າວ ພີ່ນ້ອງ ແບ່ງໜຶ່ງ ອີກເຄິ່ງໜຶ່ງເອົາໄວ້ໃຫ້ທາງພໍ່ໄປເຕີມນ້ຳມັນໃສ່ລົດຈັກໄປໄຮ່. ໂດຍ. ແຕ່ວ່າໜໍ່ໄມ້ນີ້ເຈົ້າຫາຄົນດຽວບໍ່? ໂດຍ. ນ້ອງທາຍ ນ້ອງທາຍບໍ່ໄດ້ໄປບໍ່ນ້ອງເຈົ້າ? ພັກຜ່ອນຢູ່ເຮືອນ. ພັກຜ່ອນຢູ່ເຮືອນ. ໂດຍ. ເຈົ້າໄປກັບໃຜຊະມື້ນີ້ນະ? ໄປຄົນດຽວ. ໄປຄົນດຽວ. ໂດຍ. ຂະຫຍັນເນາະ ແຕ່ເກົ່ານີ້ເຈົ້າກໍໄປກັບທາງນ້ອງ ອັນ ນ້ອງຊື່ຫຍັງ ນ້ອງດານ້ອຍນະ ອີກຄົນໜຶ່ງນະ ໄປນຳຢູ່ບໍ່? ບໍ່. ບໍ່ໄດ້ໄປນຳກັນບໍ່? ໂດຍ. ໂອເຄເນາະ ເອົາຈັ່ງຊີ້ກໍໄດ້ ດຽວບໍ່ຊຽງຊິຊ່ອຍເດີລູກເດີ. ໂດຍ. ຊ່ອຍຄົນສະໜັບສະໜູນຄົນຂະຫຍັນນີ້ແຫຼະພີ່ນ້ອງເນາະ ເຮັດຈັ່ງໃດ ນ້ອງເພິ່ນກໍຂະຫຍັນ ເງິນກໍເກັບໄວ້ເນາະ ໄວ້ຊື້ກິນເນາະ. ໂດຍ. ຢູ່ຊື້ກິນນັ້ນແຫຼະພີ່ນ້ອງ. ປົດລົງມາກໍໄດ້ລູກ ໄປ ປົດລົງມາແລ້ວກໍໄປພຸ້ນລະ ໄປ ໄປ ມີແຕ່ໜໍ່ໄມ້ແລ້ວຊ່ວງນີ້ກະເນາະ ຢ່າງອື່ນບໍ່ມີບໍ່ລູກ? ຫາຢ່າງຂາຍຢ່າງອື່ນບໍ່ມີບໍ່? ຍັງບໍ່ມີ. ແຕ່ກ່ອນບໍ່ຊຽງນີ້ຄືເຫັນໝາກພິກໝາກເຂືອມາຫ້ອຍຂາຍຢູ່ນີ້ບໍ່? ມັນໝົດແລ້ວ. ບໍ່ມີຊ້ຳດຽວນີ້ເນາະ. ໂດຍ. ເບິດຍາມເລີຍ. ເອົາໄປເນາະ ນອນເລັດເນາະ. ເມື່ອຍບໍ່ໄປແຕ່ລະມື້? ໂດຍ. ໂອ້ ເນາະ ໝຸ່ນປ່າໝຸ່ນຫຍັງເນາະ ຍຸງກໍຫຼາຍຢູ່ບໍ່? ໂດຍ. ອ່ະ ໄປພຸ້ນກ່ອນກໍໄດ້ ເຮືອນເຈົ້າພຸ້ນກ່ອນກໍໄດ້. ໂອ້ຍເນາະ ໝາກມ່ວງນີ້ຄັກເດ້ນີ້ ກິນກັບແຈ່ວນີ້. ໂດຍ. ໝາກມ່ວງເຈົ້າບໍ່ນີ້ລູກ? ບໍ່ແມ່ນ. ຂອງໃຜຊະ? ຂອງໝູ່. ເຈົ້າຂອງດິນຢູ່ນີ້ບໍ່? ໂດຍ. ອັນແຕ່ວ່າກິນໄດ້ຢູ່ບໍ່? ກິນໄດ້. ກິນໄດ້ຢູ່ບໍ່? ໂດຍ. ໄດ້ໄປກິນແຈ່ວແລ້ວຈັກໝາກສອງໝາກ ແຊບຢູ່ເດ້ນີ້ເນາະ. ໂດຍ. ໃສນ້ອງມາຍ ມາແລ້ວບໍ່? ນ້ອງທາຍ ຍັງຢູ່ບໍ່? ເຮັດກິນຫຍັງສາຄອນກຸ້ມໆ ໄປລູກ? ໄປເຮັດແຈ່ວຫານ. ຮະ? ເຮັດກິນຫຍັງ? ໄປ ຍ່າງຂຶ້ນໄປເທິງກ່ອນກໍໄດ້ ໄປ. ນ້ອງມາຍ ແລ້ວເດີລູກ ໃສ່ເສື້ອ ປ່ຽນໃໝ່ເລີຍ. ໂອ້ ເອົາຍ່າງມາພີ້ກ່ອນກໍໄດ້ ມານັ່ງນຳກັນພີ້ກໍໄດ້ ມາພີ້ກ່ອນກໍໄດ້. ໂອ້ ນີ້ຫ້ອງຄົວນີ້ເນາະ. ໂດຍ. ໂອ້ ຍ່າງແຮງນີ້ຊົງຊິຫັກແທ້ນີ້ບໍ່? ໂອ້ ບໍ່ຮູ້ຄືກັນ. ເຄີຍ ອັນເຈົ້າໜຶ້ງເຂົ້ານີ້ ມັນເຄີຍອັນຫຼຸດລົ້ມລົງຫຍັງຢູ່ບໍ່? ເຄີຍຫັກຢູ່ບໍ່? ເຄີຍ. ລະວັງເດ້ເນາະ ອັນຕະລາຍເດ້. ໂອ້ ໃສ່ເສື້ອສີແດງຕອງໆ ເລີຍບັດນີ້ເນາະ. ໂດຍ. ເຢັນຢູ່ບໍ່ອາບນ້ຳ? ຮະ? ເຢັນຢູ່ບໍ່ອາບນ້ຳຫ້ວຍນະ? ເຢັນຢູ່. ເອົາ ດີແລ້ວເນາະ. ອັນນີ້ເອື້ອຍກັບນ້ອງເປັນພໍ່ດຽວກັນເນາະ. ໂດຍ. ອັນມາຢູ່ນຳເພິ່ນນີ້ກໍແບບຢູ່ນຳພໍ່ນ້າຈັ່ງຊີ້ ເພິ່ນເຄີຍຮ້າຍເຄີຍຫຍັງຢູ່ບໍ່? ເຄີຍຮ້າຍ. ເຄີຍຮ້າຍແບບຮ້າຍຢູ່ ແຕ່ວ່າເຄີຍຕີຢູ່ບໍ່? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ແຕ່ວ່າຮ້າຍນັ້ນເຄີຍເນາະ. ໂດຍ. ຮ້າຍກໍເປັນເລື່ອງທຳມະຊາດເນາະ. ໂດຍ. ຮ້າຍນີ້ເປັນຮ້າຍກໍຢາກໃຫ້ໄດ້ດີເນາະ. ໂດຍ. ບໍ່ແມ່ນວ່າຮ້າຍໄປຊຸມສີ່ຊຸມຫ້າ ບໍ່ໄດ້ເດ້ເນາະ. ໂດຍ. ເຈົ້າກໍຂະຫຍັນ. ເອົາໄວ້ບໍ່ ໜໍ່ໄມ້ ເອົາໄວ້ແກງບໍ່? ແຕ່ວ່າບໍ່ຊຽງຊິຊື້ຊອຍແລ້ວເອົາໄວ້ແກງ ເອົາບໍ່? ໂດຍ. ແບ່ງກັນຄົນລະຖົງເນາະ. ໂດຍ. ເອົາໄວ້ແກງໄດ້ລະ ບໍ່ເອົາໄປຂາຍອີກກໍໄດ້ ເອົາໄວ້ກິນເດີ. ໂດຍ. ມັນຢ້ານວ່າກິນແຕ່ຕົ້ມຜັກກະ ອັນນີ້ແຫຼະ ຕົ້ມໜໍ່ໄມ້ເອົາເດີ. ໂດຍ. ໃຊ້ເອົາມາເບິ່ງ ແບ່ງກັນຄົນລະຖົງເອົາ 25 ເນາະ. ໂອ້ ໂອ້ ເດີ ນີ້ພີ່ນ້ອງ ເອົາໂຕນີ້ກໍໄດ້ ເອົາບໍ່ຊຽງ ເອົາໂຕນີ້ ເຈົ້າເອົາໄວ້ຕົ້ມເດີ. ໂດຍ. ດຽວບໍ່ຊຽງຊິຈ່າຍເງິນ ເອົາໄວ້ຕົ້ມນີ້ແຫຼະ ເອົາໄວ້ກິນເດີ. ໂດຍ. ເບິ່ງກ່ອນ ໄປເຮັດໄຮ່ເນາະ. ໂດຍ. ພໍ່ກັບແມ່ ເປັນຈັ່ງໃດພີ່ນ້ອງ ມີເງິນໃຫ້ບໍ່ນໍນີ້? ນ້ອງມາຍບໍ່ໄດ້ໄປຫາຊ້ຳມື້ນີ້ເນາະ. ໂດຍ. ບໍ່ເປັນຫຍັງ ຊັ້ນກະໃຫ້ເອື້ອຍເນາະ. ໂດຍ. ເອື້ອຍນີ້ກໍອີກເຄິ່ງໜຶ່ງ ເອົາແບ່ງໃຫ້ທາງພໍ່ວ່າຊັ້ນ. ໂດຍ. ເຕີມນ້ຳມັນ. ໂດຍ. ເອົາໄວ້ໃຫ້ສ່ວນໂຕເຮົາໂລດ ເປັນຫຍັງ? ຫື? ໃຫ້ພໍ່ ພໍ່ບໍ່ມີນ້ຳມັນໄປ. ດີເນາະ. ນ້ອງໄມ້ ໃສ່ເສື້ອງາມແທ້ມື້ນີ້ເນາະ. ງາມດີແລ້ວ. ຊຸມເຈົ້າຢູ່ນີ້ກໍຢູ່ເບິ່ງນ້ອງຊັ້ນບໍ່ ຢູ່ເຮືອນນະ? ບໍ່ ນ້ອງຂ້ອຍມັນໄປແລ້ວ. ເອົາ ຊຸມເຈົ້າຢູ່ນຳກັນສອງຄົນນີ້ບໍ່ຊັ້ນມື້ນີ້? ໂດຍ ນ້ອງຂ້ອຍຢູ່ຫ້ອງໄປຫາໜໍ່ໄມ້. ໂດຍ ໂດຍ. ເຂົາຢູ່ເຮືອນ. ຢູ່ເຮືອນເນາະ. ໂດຍ. ປ້າ ຮ້ອນເອົ້າແທ້ນີ້ເນາະ. ອັນນັ້ນປົກເຂົ້າຊັ້ນບໍ່ລູກ ອັນນັ້ນຂ້າງຫຼັງ? ໂດຍ. ໂອ້ ປົກໄວ້ເນາະ ດູແລໄວ້ເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳເນາະ ຕອນແລງພຸ້ນບໍ່ ໜຶ້ງເຂົ້ານະ? ໂດຍ. ໜຶ້ງໄດ້ຢູ່ຫຼືວ່າໜຶ້ງເຂົ້າ? ໜຶ້ງໄດ້. ໜຶ້ງໄດ້ຢູ່ບໍ່? ໂດຍ. ທາງນ້ອງມາຍເດ້ລູກ? ໄດ້. ໄດ້ຢູ່ເນາະ. ໂດຍ. ເຮັດຢູ່ເຮັດກິນເນາະ. ໂດຍ. ຈຽວໄຂ່ ທອດໄຂ່ເປັນຢູ່ບໍ່? ເປັນ. ເປັນຢູ່ເນາະ. ໂດຍ. ແຕ່ວ່າບໍ່ມີແຕ່ໄຂ່ຫັ້ນເດ້ເນາະ. ບໍ່ມີ. ມີຢູ່ບໍ່ໄຂ່? ບໍ່ມີ. ບໍ່ມີຊ້ຳ. ໂດຍ. ເອົາຊະເນາະ. ເອົາ ດຽວໄດ້ໄຂ່ໄກ່ກ່ອນຈັ່ງມາທອດເນາະ. ເປັນອາຫານທີ່ເຮັດກິນງ່າຍ ຮ້ອນເອົ້າເນາະ. ເອົາ ອັນນ່າ ໜໍ່ໄມ້ນີ້ເຈົ້າຂາຍຖົງລະ 25 ເດ້ເນາະ. ໂດຍ. 25 ດຽວໄປສຽງຈ່າຍເບິດເລີຍເດີ. ໂດຍ. ເອົາລູກ ອັນນີ້ 25 ກໍເປັນ 50 ພັນເນາະ. ໂດຍ. ແມ່ນບໍ່? ແມ່ນ. 50 ພັນ ແລ້ວບັດນີ້ ບໍ່ສຽງ ຄິດວ່າຊຸມເຈົ້າບໍ່ມີແນວກິນແຫຼະ ໜໍ່ໄມ້ນີ້ເອົາໃຫ້ຊຸມເຈົ້າເດີ. ໂດຍ. ບໍ່ສຽງຊື້ຊ່ອຍແລ້ວ ແຕ່ວ່າເອົາໃຫ້ຄືນ ແລ້ວເອົາໄວ້ກິນເດີ. ໂດຍ. ແລ້ວແຕ່ຊິເຮັດກິນເດີ ແບ່ງກັນຄົນລະຖົງເຮົາເນາະ. ໂດຍ. ເອົາ ຫັ້ນແຫຼະ ຍິນດີນຳພີ່ນ້ອງເອີຍ. ອັນນີ້ບໍ່ສຽງກໍຊິເອົາໄປຕິດໄວ້ລົດເບິ່ງກ່ອນເນາະ. ໂດຍ. ມັນກໍຕົ້ມໄປຫຍັງຫັ້ນແຫຼະ ເຂົາເຈົ້າຕົ້ມຈັ່ງແວ່ກິນ. ຊິໄປໃສຕໍ່ບາດນີ້? ບໍ່ຮູ້ຄືກັນ. ຢ້ານວ່າໄປຫາໜໍ່ໄມ້ອີກນະ. ໂທ້ ຮ້ອນແດດຊ້ຳເນາະ. ໂດຍ. ບໍ່ໄຫວເດ້ ເປັນລົມເດ້. ເນາະ ອັນທາງນ້ອງຫຼ້າສອງຄົນນີ້ ຄືບໍ່ສຽງຖາມເດີ ທີ່ວ່າໜັກສຸດໃນຕອນນີ້ນີ້ຕ້ອງການຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ? ໂດຍ. ເປັນຫຍັງຄືຢາກໄດ້ເຮືອນເນາະ? ຢາກໄດ້ເຮືອນ ເຮືອນຢູ່ບໍ່ມີ ມັນປຽກ. ມັນປຽກ. ໂດຍ. ຖ້າໄດ້ເຮືອນແລ້ວນີ້ ບັດຕັ້ງເທື່ອເຈົ້າເອົາຜົວມານີ້ ເຈົ້າກໍບໍ່ໄດ້ຢູ່ຄືເກົ່າ ເປັນຫຍັງຄືຢາກໄດ້? ໃຫ້ພໍ່ຢູ່ ໃຫ້ນ້ອງ. ຫາສຸດທ້າຍກໍຄືວ່າເຈົ້າໄລ່ໄປແລ້ວ ກໍໄປຢູ່ເຮືອນຜົວ ເຈົ້າກໍບໍ່ໄດ້ຢູ່ຊີ້ນະ ເຈົ້າຊິບໍ່ເສຍຫຼາຍບໍ່ ຖ້າໄດ້ເຮືອນ? ບໍ່ ໃຫ້ພໍ່ຢູ່ ບໍ່ເສຍດາຍ. ໃຫ້ພໍ່ຢູ່ກໍດີໃຈ. ແລ້ວກໍເຮົາກໍຫາໃໝ່ເນາະ. ໂດຍ. ແບບນີ້ບໍ່? ໂອ້ ເພາະວ່າຄົນສ່ວນຫຼາຍເຂົາເຈົ້າຢູ່ພີ້ນີ້ ຖ້າໄດ້ຜົວນີ້ແມ່ນເມືອຢູ່ເຮືອນຜົວເນາະ. ໂດຍ. ບັດເຮືອນທີ່ເຮົາສ້າງໄວ້ຊີ້ນີ້ ຈະບໍ່ໄດ້ຢູ່ຊ້ຳບາດນີ້. ໃຫ້ນ້ອງຢູ່. ໃຫ້ນ້ອງຢູ່. ໂດຍ. ໃຫ້ຄົນອື່ນຢູ່ ແລ້ວເຮົາກໍມາຢູ່ນຳຜົວເນາະ. ໂດຍ. ເອົາ ຈັ່ງວ່າກັນພີ່ນ້ອງເອີຍ. ນີ້ໄດ໋ຈ້ະ ໜັກສຸດນີ້ແມ່ນເຮືອນນີ້ແຫຼະເນາະ. ໂດຍ. ອັນນ່າ ເປັນພວກໄມ້ພວກເສັ້ນຫຍັງນີ້ ບໍ່ໄດ້ແມ່ນມີ ບໍ່ໄດ້ແມ່ນຂອງຊຸມເຈົ້າບໍ່ເລີຍຊັ້ນບໍ່? ແມ່ນ. ຂອງເຂົາເຈົ້າມາຝາກໄວ້ບໍ່? ໂດຍ. ຄັນວ່າມີໄມ້ມີຫຍັງ ມັນແມ່ນເບິດໃນໃຕ້ຕາລ່າງນີ້ຊິນີ້ຢູ່ພີ່ນ້ອງເອີຍເນາະ. ແຕ່ວ່ານີ້ມີຫຍັງເລີຍ ມີແຕ່ເສົາທີ່ວ່າຕົວນັ້ນຫັ້ນບໍ່ລູກ? ໂດຍ. ເສົາກໍເສົາໄມ້ກົມຊ້ຳເນາະ. ໂດຍ. ມັນບໍ່ແມ່ນເສົາໄມ້ຫຼ່ຽມ ຍາກແຫຼະພີ່ນ້ອງເອີຍເນາະ. ວ່າເປັນຄອບຄົວໃຫຍ່ຢູ່ນຳກັນນີ້ແປດຄົນບໍ່? ໂດຍ. ໂອ້ ແປດຄົນໄດ໋ພີ່ນ້ອງ ບໍ່ແມ່ນນ້ອຍໆໄດ໋ນີ້. ເອົາເນາະ ຕ່າງຄົນກໍຕ່າງ ຫຼັກໆເລີຍກໍບ້ານເຮືອນຊານເນາະ ທີ່ຊົນທີ່ເຊົາ ເພື່ອຄວາມສະດວກສະບາຍ ເວລາຫຼັບເວລານອນ ຟ້າຝົນຕົກມາຈັ່ງບໍ່ປຽກເນາະ. ໂດຍ. ໂດຍໆ ເອົາ ຈັ່ງວ່າກັນ ເປັນກຳລັງໃຈໃຫ້ເດີຫຼ້າເດີ. ໂດຍ. ເອົາ ຫັ້ນແຫຼະ ບໍ່ສຽງເດີນທາງກ່ອນ ບັດນີ້ໄປກິນເຂົ້າກ່ອນເນາະ ຍັງບໍ່ທັນ ໂດຍ ກິນເຂົ້າເຊົ້າຢູ່ ຊິທ່ຽງເດ້. ເອົາ ດຽວຈັ່ງວ່າກັນໃໝ່ລູກເດີ. ໂດຍ. ໂອ້ ຊົງຊິບໍ່ໄດ້ເຫັນຕຳເຂົ້າແລ້ວບັດນີ້ເນາະ. ໝົດແລ້ວ. ເຂົ້າເບິດແລ້ວ. ໂດຍ. ເຂົ້າເບິດ. ບໍ່ໄດ້ຕຳບາດນີ້ເນາະ. ເອົາ ດຽວຈັ່ງວ່າກັນເນາະ ອາດຈະໄດ້ເຫັນມຸມມອງທີ່ທາງນ້ອງໆເພິ່ນ ຄວາມຂະຫຍັນດອກພີ່ນ້ອງເອີຍ. ດຽວຈັ່ງເຂົ້າມາຢ້ຽມຢາມໃໝ່ເດີລູກເດີ. ໂດຍ. ເອົາ ບາຍບາຍເນາະ ສະບາຍດີເດີລູກເດີ. ສະບາຍດີ ໂຊກດີມີແຮງເດີ. ເອົາ ຂອບໃຈຫຼາຍໆເນາະ. ໄປ ເອົາໜໍ່ໄມ້ຫັ້ນລະ ພາກັນໄປສັບ ແລ້ວກໍເຮັດກິນເດີ. ໂອ້ ເນາະ ເອົາ ອັນນີ້ກໍເຮົາເວົ້າເລື່ອງ ຖ້າຈະເລີ່ມຕົ້ນເລີຍນີ້ ໜຶ່ງມານີ້ຕ້ອງທີ່ດິນພີ່ນ້ອງເອີຍເນາະ. ຕ້ອງຢູ່ບໍ່ໜ້ອຍກໍຫຼາຍແລ້ວ ປະມານ 15 ຫຼືວ່າສ່ຳກັບທາງອາເດຍນີ້ແຫຼະເນາະ. ເພາະວ່າດິນນີ້ນະເປັນດິນຜືນນີ້ ຕັ້ງແຕ່ສຸດອອກໄປທາງພຸ້ນ ເປັນເຈົ້າຂອງທີ່ດິນທີ່ວ່າຂາຍໃຫ້ທາງອາເດຍນີ້ແຫຼະພີ່ນ້ອງເນາະ ເຈົ້າຂອງດຽວກັນເນາະ. ອັນນີ້ຂ້າພະເຈົ້ານີ້ກໍມາຢູ່ ປຸກຢູ່ນີ້ກໍຕັ້ງແຕ່ລຸ້ນພໍ່ລາວ ພໍ່ໃຫ້ຢູ່ເນາະ ຈົນປັດຈຸບັນໃນຕອນນີ້ກໍຢູ່ດຽວນີ້ແຫຼະພີ່ນ້ອງເນາະ. ແຕ່ວ່າບໍ່ໃຫ້ຂາຍ ແຕ່ວ່າບໍ່ແມ່ນເປັນຂອງຕົວເອງເນາະ. ບ້ານພີ່ເມືອງນ້ອງເບິ່ງກັນຫັ້ນນະພີ່ນ້ອງເນາະ. ແຕ່ວ່າຖ້າມື້ໃດມື້ໜຶ່ງ ຖ້າເພິ່ນຈຳເປັນນີ້ ກໍເຈົ້າຂອງທີ່ດິນນີ້ຈັ່ງໃດກໍຕ້ອງໄດ້ໂຍກຍ້າຍຢູ່ແລ້ວເນາະ ເພາະວ່າມັນເປັນທີ່ດິນຄອບຄອງຂອງເຂົາເຈົ້ານະພີ່ນ້ອງເນາະ. ເອົາເນາະ ກໍນີ້ແຫຼະຄືເກົ່າພີ່ນ້ອງເນາະ ຄວາມຂະຫຍັນ ຫາໜໍ່ໄມ້ຂາຍຊ່ອຍທາງນ້ອງເພິ່ນ 50,000 ກີບ ທັງຊ່ອຍແລ້ວກໍເອົາໜໍ່ໄມ້ໄວ້ໃຫ້ຕົ້ມກິນນຳເນາະ. ສະໜັບສະໜູນເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ເອົາ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າເດີພີ່ນ້ອງເນາະ. ເພີ່ມເຕີມຈັ່ງໃດກໍເບິ່ງນຳກັນເນາະ ວ່າຊິໄປເຂດໃດແດ່ເນາະ. ຝາກພີ່ຝາກນ້ອງ FC ຕິດຕາມ ແລະ ຮັບຊົມເປັນກຳລັງໃຈຄືເກົ່າຄືເດີມເດີເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.